ປະກັນຄືການຊື້ເວລາ. ປະກັນບໍ່ແມ່ນວ່າມັນບໍ່ໄດ້ເຮັດໃຫ້ເຮົາບໍ່ເຈັບບໍ່ປ່ວຍໃດ ແຕ່ວ່າຄັນເວລາເຈັບເວລາປ່ວຍຂຶ້ນມາ ມັນເຮັດໃຫ້ເຮົາບໍ່ໄດ້ລຳບາກ ແລະ ຍາກຈົນ. 30 ວັນນີ້ ຖ້າທ່ານຍັງລັງເລໃຈຢູ່ ຄວາມສ່ຽງມັນກໍບໍ່ໄດ້ຫາຍໄປໃສ ພີ່ນ້ອງ. ແຕ່ວ່າຄ່າຮັກສາພະຍາບານ ຫຼືວ່າຄ່າປິ່ນຄ່າປົວ ມີແຕ່ມັນຊິເພີ່ມຂຶ້ນ. ເຮັດວັນນີ້ເພື່ອຄວາມໝັ້ນຄົງໃນວັນຂ້າງໜ້າ. ເຄີຍມີເລື່ອງຕະຫຼົກຂອງໝໍດູເນາະ. ໂອ້ຍ ປີນີ້ບໍ່ເປັນຫຍັງ ໂຊກດີມີໄຊ ບໍ່ເປັນຫຍັງ ພະຍາດພະເຍົາ. ພໍລຸກຂຶ້ນຍ່າງໄປເຕະສະຫຼຸດ ນັ່ງກົ້ນຈ້ຳເບົາ. ນັ້ນແຫຼະຄືຄວາມບໍ່ແນ່ນອນເນາະ. ຢາກປຶກສາແຜນປະກັນທີ່ຄຸ້ມທີ່ສຸດ